ຄຸນພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ຈະເລີນພອນ ຈະເລີນທຳ ຄະນະສັດທາ ອອກຕົນຍາດໂຍມ. ນະລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງສະແດງໄຂ ບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ການດື່ມນ້ຳກະທ່ອມ ແລະ ການຜິດສິນຂໍ້ສຸລາເມ. ເຊິ່ງວ່າຈະເປັນແນວໃດ ກໍທ່ານທັງຫຼາຍຈົ່ງສະດັບຮັບຟັງຢູ່ໃນອາການອັນສະຫງົບເປັນລຳດັບສືບຕໍ່ໄປ. ໃນສັງຄົມປັດຈຸບັນ, ການນຳໃຊ້ພືດສະໝຸນໄພຕ່າງໆ ເພື່ອບຳລຸງຮ່າງກາຍ ຫຼື ເພື່ອຄວາມບັນເທີງ ກຳລັງເປັນທີ່ນິຍົມຫຼາຍ. ໃນນັ້ນ, ນ້ຳກະທ່ອມກໍເປັນໜຶ່ງໃນເຄື່ອງດື່ມທີ່ໄດ້ຮັບການສົນໃຈ. ແຕ່ເຖິງຢ່າງໃດກໍຕາມ, ການດື່ມນ້ຳກະທ່ອມກໍໄດ້ສ້າງຄວາມສົງໄສ ແລະ ຄວາມຂັດແຍ່ງໃນດ້ານສິນທຳ, ໂດຍສະເພາະໃນປະເດັນທີ່ວ່າ ການດື່ມນ້ຳກະທ່ອມນັ້ນຜິດສິນຂໍ້ສຸລາເມຫຼືບໍ່. ເດີນເລື່ອງ, ສິນຂໍ້ສຸລາເມເປັນໜຶ່ງໃນສິນຫ້າທີ່ພຸດທະສາສະນິກະຊົນຄວນປະຕິບັດ ໂດຍມີຈຸດປະສົງເພື່ອລະເວັ້ນຈາກການດື່ມສິ່ງມຶນເມົາທີ່ເຮັດໃຫ້ຂາດສະຕິ. ສ່ວນນ້ຳກະທ່ອມເປັນເຄື່ອງດື່ມທີ່ໄດ້ມາຈາກການຕົ້ມໃບກະທ່ອມ ເຊິ່ງມີສານທີ່ສົ່ງຜົນກະທົບຕໍ່ລະບົບປະສາດ, ເຮັດໃຫ້ເກີດອາການມຶນເມົາ, ປ່ຽນແປງອາລົມ ແລະ ຫຼຸດຜ່ອນສະຕິ. ອະທິບາຍ, ເຮົາຄວນພິຈາລະນາວ່າການດື່ມນ້ຳກະທ່ອມຜິດສິນຂໍ້ສຸລາເມຫຼືບໍ່ນັ້ນ, ຕ້ອງເຂົ້າໃຈທັງລັກສະນະຂອງນ້ຳກະທ່ອມ ແລະ ຄວາມໝາຍຂອງສິນຂໍ້ສຸລາເມ. ສິນຂໍ້ສຸລາເມມີຈຸດປະສົງຫຼັກເພື່ອຮັກສາສະຕິ ແລະ ຄວາມລະມັດລະວັງ, ປ້ອງກັນການກະທຳທີ່ບໍ່ເໝາະສົມ ຫຼື ການເຮັດໃຫ້ຜິດສິນອື່ນໆ ໃນຂະນະທີ່ນ້ຳກະທ່ອມມີຄວາມສາມາດໃນການເຮັດໃຫ້ເກີດການມຶນເມົາ ແລະ ຫຼຸດຜ່ອນສະຕິ. ເຖິງແມ່ນວ່າຜົນກະທົບຂອງມັນອາດຈະແຕກຕ່າງຈາກເຫຼົ້າກໍຕາມ. ພິສູດການພິຈາລະນາການດື່ມນ້ຳກະທ່ອມຜິດສິນຂໍ້ສຸລາເມຫຼືບໍ່ນັ້ນ ສາມາດເຮັດໄດ້ໂດຍການສັງລວມຜົນກະທົບຂອງນ້ຳກະທ່ອມ ທັງຜົນດີ ແລະ ການທຳລາຍການກະທຳຂອງສັງຄົມ. ຖ້າການດື່ມນ້ຳກະທ່ອມນຳໄປສູ່ການໝິ່ນປະໝາດ ແລະ ຫຼຸດຜ່ອນສະຕິ, ເຊິ່ງເຮັດໃຫ້ການດື່ມນ້ຳກະທ່ອມບໍ່ສາມາດຄວບຄຸມຕົນເອງໄດ້, ມັນກໍສາມາດຖືກພິຈາລະນາວ່າເປັນການຜິດສິນຂໍ້ສຸລາເມໄດ້. ວິຈານ, ເຖິງແມ່ນວ່າ ຫາກວ່າ ເຖິງແມ່ນວ່າບາງຄົນອາດຈະວ່າໄດ້ ຈະໂຕ້ແຍ້ງວ່າ ການດື່ມນ້ຳກະທ່ອມບໍ່ໄດ້ເຮັດໃຫ້ເກີດການມຶນເມົາຮຸນແຮງເທົ່າກັບການດື່ມສຸລາ ຫຼື ດື່ມເຫຼົ້າ, ແຕ່ບໍ່ສາມາດທີ່ຈະປະຕິເສດໄດ້ວ່າ ການດື່ມນ້ຳກະທ່ອມມີຜົນກະທົບຕໍ່ສະຕິ ແລະ ອາລົມ. ດັ່ງນັ້ນ, ຄວນລະມັດລະວັງໃນການໃຊ້ນ້ຳກະທ່ອມ ແລະ ພິຈາລະນາຜົນກະທົບຕໍ່ສະຕິ ແລະ ການກະທຳຂອງຕົນເອງ. ສະຫຼຸບໂດຍລວມແລ້ວ, ການດື່ມນ້ຳກະທ່ອມມີຄວາມສ່ຽງທີ່ຈະຜິດສິນຂໍ້ສຸລາເມ, ໂດຍສະເພາະຖ້າການດື່ມນັ້ນນຳໄປສູ່ການມຶນເມົາ ແລະ ຫຼຸດຜ່ອນສ ສະຕິ. ດັ່ງນັ້ນ, ຄວນລະມັດລະວັງໃນການນຳໃຊ້ນ້ຳກະທ່ອມ ແລະ ພິຈາລະນາຜົນກະທົບຕໍ່ສະຕິ ແລະ ການກະທຳຂອງຕົນເອງ. ມາຮອດນີ້ເຫັນວ່າສົມຄວນແກ່ເວລາແລ້ວ, ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.